ນະຄອນຫຼວງວຽງຈັນ ໄດ້ເປີດບ້ານສອບເສັງຈົບຊັ້ນ ມ.4 ແລະ ມ.7 ທົ່ວນະຄອນຫຼວງວຽງຈັນ ປະຈຳສົກຮຽນ 2024 ຫາ 2025 ຢ່າງເປັນທາງການ, ເຊິ່ງວ່າການເສັງຈົບຊັ້ນ ມ.7 ຈະຈັດເປັນ 22 ສູນ, ມີນັກສອບເສັງທັງໝົດ 9000 ກວ່າຄົນ, ແຕ່ລະຫ້ອງແມ່ນນັ່ງໜຶ່ງຄົນຕໍ່ໂຕະໃນການສອບເສັງຈົບຊັ້ນ. ພິທີໄດ້ຈັດຂຶ້ນໃນວັນທີ 6 ມິຖຸນາ 2025 ຢູ່ທີ່ໂຮງຮຽນ ມສ ວຽງຈັນ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ. ໃນພິທີ ທ່ານ ສົມພອນ ສອນດາລາ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ລາຍງານການກະກຽມສອບເສັງຈົບຊັ້ນສາຍສາມັນສຶກສາ ມ.4 ແລະ ມ.7 ປະຈຳສົກຮຽນ 2024 ຫາ 2025 ທົ່ວນະຄອນຫຼວງວຽງຈັນ, ເຊິ່ງໂຮງຮຽນມັດທະຍົມສຶກສາມີທັງໝົດ 205 ແຫ່ງ, ໃນນັ້ນໂຮງຮຽນເອກະຊົນ 98 ແຫ່ງ, ໂຮງຮຽນລັດ 107 ແຫ່ງ, ໂຮງຮຽນທີ່ມີຊັ້ນ ມ.4 ມີ 179 ແຫ່ງ, ເພີ່ມຂຶ້ນສີ່ແຫ່ງ, ຈຳນວນນັກຮຽນ ມ.4 ມີທັງໝົດ 11,000 ກວ່າຄົນ ແລະ ໂຮງຮຽນທີ່ມີຊັ້ນ ມ.7 ມີຈຳນວນ 118 ແຫ່ງ, ເພີ່ມຂຶ້ນສີ່ແຫ່ງ, ນັກຮຽນ ມ.7 ມີ 9000 ກວ່າຄົນ. ສຳລັບການສອບເສັງຈົບຊັ້ນ ມ.4 ແມ່ນຈະຈັດຂຶ້ນລະຫວ່າງວັນທີ 11 ຫາ 13 ມິຖຸນາ 2025 ຈັດເປັນ 29 ສູນ, ມີນັກສອບເສັງທັງໝົດ 11,900 ກວ່າຄົນ, ມີ 558 ຫ້ອງ, ສະເລ່ຍຈຳນວນນັກສອບເສັງຫ້ອງລະ 20 ຫາ 25 ຄົນ, ແຕ່ລະຫ້ອງນັ່ງໂຕະລະໜຶ່ງຄົນ, ຈຳນວນກຳມະການຍາມຫ້ອງທັງໝົດ 1,174 ຄົນ. ສ່ວນການສອບເສັງຈົບຊັ້ນ ມ.7 ຈະຈັດໃນວັນທີ 18 ຫາ 20 ມິຖຸນາ 2025 ຈັດເປັນ 22 ສູນ, ນັກສອບເສັງທັງໝົດ 9,164 ຄົນ, ຫ້ອງສອບເສັງ 446 ຫ້ອງ, ສະເລ່ຍຫ້ອງລະ 21 ຫາ 25 ຄົນ, ແຕ່ລະຫ້ອງນັ່ງໂຕະລະໜຶ່ງຄົນ, ກຳມະການຍາມຫ້ອງທັງໝົດ 1,231 ຄົນ. ໂດຍຈະສອບເສັງໃນຫ້າວິຊາຄື ຄະນິດສາດ, ພາສາລາວ, ວັນນະຄະດີ, ກຸ່ມວິທະຍາສາດທຳມະຊາດ, ກຸ່ມວິທະຍາສາດສັງຄົມ ແລະ ພາສາອັງກິດ. ໂອກາດນີ້ ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ໃຫ້ກຽດໂອ້ລົມບາງຕອນ. ທ່ານໄດ້ກ່າວວ່າ ຜ່ານການຮັບຟັງການລາຍງານກະກຽມການສອບເສັງ ມ.4 ແລະ ມ.7 ສົກຮຽນ 2024 ຫາ 2025 ເຫັນວ່າມີນັກສອບເສັງເປັນຈຳນວນຫຼວງຫຼາຍຖ້າທຽບໃສ່ແຂວງອື່ນ. ເພື່ອຮັບປະກັນເຮັດໃຫ້ການສອບເສັງປີນີ້ໄດ້ຮັບຜົນສຳເລັດທີ່ດີ, ມີຄຸນນະພາບ, ມີຄວາມສະຫງົບ ແລະ ບັນລຸຕາມລະດັບຄາດໝາຍ, ຂໍມີຄຳເຫັນເພີ່ມເຕີມບາງບັນຫາເຊັ່ນ ຫ້ອງການສຶກສາທິການ ແລະ ກິລາເມືອງຕ້ອງເປັນເຈົ້າການໃນການເຜີຍແຜ່ລະບຽບຂໍ້ຫ້າມການສອບເສັງໃຫ້ແກ່ຄູອາຈານ ແລະ ນ້ອງນັກຮຽນ ແລະ ກຳມະການທຸກພາກສ່ວນໃຫ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ, ພ້ອມກັນປະຕິບັດຢ່າງເຂັ້ມງວດ. ຄະນະກຳມະການທຸກພາກສ່ວນຕ້ອງໄດ້ເພີ່ມທະວີຄວາມຮັບຜິດຊອບໃນໜ້າທີ່ວຽກງານຂອງຕົນເອງໃຫ້ສູງຂຶ້ນກວ່າເກົ່າ, ເພື່ອເຮັດໃຫ້ການຈັດຕັ້ງປະຕິບັດສອບເສັງສົກຮຽນນີ້ໄດ້ຮັບຜົນສຳເລັດທີ່ດີ, ມີຄວາມຖືກຕ້ອງ, ໂປ່ງໃສ, ເປັນທຳ. ພ້ອມດຽວກັນນີ້ກໍຮຽກຮ້ອງມາຍັງກຳມະການທີ່ຍາມຫ້ອງສອບເສັງທຸກໆຄົນ ຍຶດໝັ້ນໃນລະບຽບຂໍ້ຫ້າມ ເປັນຕົ້ນ ຫ້າມບໍ່ໃຫ້ໃຊ້ໂທລະສັບ, ເຄື່ອງເອເລັກໂຕຣນິກຕ່າງໆ ຢູ່ໃນຫ້ອງສອບເສັງຢ່າງເດັດຂາດ ຫຼື ອຳນວຍຄວາມສະດວກໃຫ້ນັກຮຽນໄປໃນທາງທີ່ບໍ່ຖືກຕ້ອງ. ຮຽກຮ້ອງມາຍັງນ້ອງນັກຮຽນທັງໝົດ ຈົ່ງປະຕິບັດຕົນເປັນນັກສອບເສັງທີ່ດີ, ມີລະບຽບວິໄນ, ປະຕິບັດຕາມຂໍ້ກຳນົດກົດລະບຽບຂອງການສອບເສັງຢ່າງເຄັ່ງຄັດ, ນັບທັງການປະຕິບັດໂມງເວລາ, ມີສະຕິໃນການເດີນທາງ, ຮັບປະກັນຄວາມປອດໄພ, ຫຼີກເວັ້ນບໍ່ໃຫ້ເກີດອຸບັດຕິເຫດ, ຮັບປະກັນໃຫ້ທຸກຄົນຕ້ອງເຂົ້າຮ່ວມສອບເສັງຈົບສຸດກົກສຸດປາຍ ແລະ ໄດ້ຮັບຜົນສຳເລັດດ້ວຍດີ.